ເບິ່ງບັນຍາກາດ ສຸດຍອດເລີຍພີ່ນ້ອງ. ປາດໂທ້ ໂອ້ ຝາແຝດ ຝາແຝດ ອໍ ມີຄູ່ແຝດ. ໂອ້ ບໍ່ແມ່ນແຝດຄົນລະຝາບໍ່? ຄືດຽວບໍ່ພີ່ນ້ອງ? ອັນນີ້ແຝດ ໂອ້ ແຝດ. ຈັກປີລະພວກນ້ອງນີ້? ປາດໂທ້ ເອົາມັນມາອາບນ້ຳບໍ່ນີ້? ໂອ້ ຂຶ້ນໄດ້ບໍ່ຫາ? ເບິ່ງພາບບັນຍາກາດພີ່ນ້ອງ ທັງຄືການໃຊ້ຊີວິດຢູ່ຮ່ວມກັນແບບລົງໂຕທີ່ສຸດເນາະ. ສະບາຍດີເນາະທ່ານຜູ້ຊົມ, ພົບກັບບ່າວເຕີຄຳນາກາຍ. ມື້ນີ້ບ່າວເຕີຄຳຂໍນຳສະເໜີພາບບັນຍາກາດວິຖີຊີວິດທີ່ລຽບງ່າຍຂອງພີ່ນ້ອງຊາວບ້ານຊອກ ເມືອງບົວລະພາ ແຂວງຄຳມ່ວນ. ເຊິ່ງທ່ານ້ຳແຫ່ງນີ້ເປັນທ່ານ້ຳທີ່ຊາວບ້ານລົງມາອາບນ້ຳທຸກໆມື້ ແລ້ວກະເປັນແມ່ນ້ຳເຊບັ້ງໄຟທີ່ສາມາດຫຼໍ່ລ້ຽງທັງວິຖີຊີວິດຂອງຄົນ ແລະ ສັດ. ຜູ້ຄົນທີ່ຢູ່ໃນບ້ານຊອກແຫ່ງນີ້ໄດ້ລົງມາອາບນ້ຳແຫ່ງນີ້ ແລະ ບາງຄົວເຮືອນທີ່ຢູ່ໃກ້ທ່ານ້ຳແຫ່ງນີ້ກໍຈະແບກເອົານ້ຳຢູ່ນ້ຳເຊບັ້ງໄຟແຫ່ງນີ້ຂຶ້ນໄປຊົມໃຊ້ເນາະ. ເຊິ່ງທ່ານ້ຳແຫ່ງນີ້ມີຄວາມສຳຄັນຫຼາຍ, ບໍ່ວ່າຈະເປັນເສັ້ນທາງການເດີນທາງຂົນສົ່ງສິນຄ້າຈາກບ້ານອອກໄປຂາຍ ແລ້ວກະເອົາສິນຄ້າຈາກບ້ານອອກໄປຂາຍຢູ່ບ່ອນອື່ນ ແລ້ວກະເອົາສິນຄ້າຈາກບ່ອນອື່ນມາຂາຍຢູ່ພາຍໃນຊຸມຊົນແຫ່ງນີ້. ແລ້ວກະຂົວທີ່ພວກເຮົາເຫັນຢູ່ຈຸດນີ້ແມ່ນເປັນສີມືຂອງຊາວບ້ານ ເຊິ່ງຈະຮ່ວມແຮງຮ່ວມໃຈກັນສ້າງປີລະເທື່ອ ເຊິ່ງໃຊ້ເວລາໃນການສ້າງຂົວແຫ່ງນີ້ໃຊ້ເວລາເປັນເດືອນເລີຍເນາະ ເພາະວ່າໄດ້ໃຊ້ໄມ້ທີ່ແຂງ ແລ້ວກະສ້າງຂົວແໜ້ນໜາຖາວອນ ເພື່ອຂົນສົ່ງສິນຄ້າເຂົ້າອອກພາຍໃນໝູ່ບ້ານ. ເຊິ່ງພາບບັນຍາກາດວິຖີຊີວິດຈະເປັນແນວໃດນັ້ນ ກໍຝາກທ່ານຜູ້ຊົມຕິດຕາມຮັບຊົມໄປພ້ອມໆກັບບ່າວຕຽງຄຳນາກາຍໄດ້ເລີຍ. ໄປໃກ້ໆເຂົາເຈົ້າ. ຕົກນ້ຳບໍ່? ບັນຍາກາດດີແຮງ ບັນຍາກາດດີຂະໜາດເລີຍ. ຈຸດນີ້ລະ ດີດີ. ຄືບັນຍາກາດຢູ່ຫົວນີ້ ປ້າ ຄົນຫຼາຍຂະໜາດເລີຍ. ຫຼາຍ ຫຼາຍ ຫຼາຍ. ພີ່ນ້ອງ. ເອີ ຜູ້ບ່າວຜູ້ສາວນ້ອຍນະເຕັມເລີຍ. ມັນກໍບໍ່ເລິກແຮງ ມັນພໍດີອາບ ພີ່ນ້ອງ ພໍດີອາບເລີຍ. ເຮົາຕຽມວ່າເຮົາກັບໄປວັດຊອກ ເຮົາກໍບໍ່ກັບແລ້ວ. ເອີ ບໍລິເວນຈຸດນີ້ເນາະ. ຜູ້ໃຫຍ່ຜູ້ນ້ອຍ ຜູ້ບ່າວຜູ້ສາວ ຜູ້ໜຸ່ມຜູ້ເຖົ້າເຕັມໝົດເລີຍພີ່ນ້ອງ. ມັນບໍ່ຢາກລົງ ມັນຢາກຂຶ້ນຢູ່ຕະຫຼອດ. ຊື້ເອົາເດີ ໃຜຢາກໄດ້ແອວແມ່ເລີຍ ຊື້. ເບິ່ງບັນຍາກາດ ສຸດຍອດເລີຍພີ່ນ້ອງ ປາດໂທ້. ໂອ້ ສຸດຍອດ ເບິ່ງເພິ່ນ ປາໂຕ ເອົາມັນມາອາບນ້ຳບໍ່ນີ້? ໂອ້ ຂຶ້ນໄດ້ບໍ່ຫາ? ເອີ ໄດ້ແຕ່ຈູງເນາະ ຄັນຈູງແລ້ວໃຫ້ຄົນຂຶ້ນເດ້. ໂອ້ ມັນແຫ່ເນາະ ມັນບໍ່ໃຫ້ຂຶ້ນ. ຈູງໄດ້ພີ່ນ້ອງ ແຕ່ວ່າຂຶ້ນບໍ່ໄດ້. ເບິ່ງ ສຸດຍອດເລີຍວິຖີຊີວິດ ປາດໂຕ ເບິ່ງທາງນັ້ນແມ ໂອ້ ຄັກແຮງ. ບ່າວຕຽງຫາກະໄດ້ເຫັນພາບບັນຍາກາດວິຖີຊີວິດແບບຊີ້ ແບບວ່າທຸກຄົນຢູ່ກັນແບບລຽບງ່າຍເນາະ ມາໃຊ້ຊີວິດຢູ່ແມ່ນ້ຳລຳເຊ. ຮະ? ບໍ່ມີຜູ້ພາໄປຫຼິ້ນຄ່ຳ. ໂດຍ ມື້ໜ້າກ່ອນແມ່ ດຽວຊິມາໃໝ່. ເບິ່ງບັນຍາກາດພີ່ນ້ອງ ບັນຍາກາດ ບັນຍາກາດ. ມື້ນີ້ໄປເບິ່ງແຂ້ ມື້ນີ້ເຫັນໜ້ອຍໜຶ່ງ. ຂອບໃຈເດີ ຂອບໃຈຫຼາຍ ບໍ່ໃຫ້ຂຶ້ນ ໄດ້ແຕ່ໃຫ້ຈູງ. ຊ້ອມໄວ້ ຊ້ອມໄວ້ ໄວ້ຫຼາຍເທື່ອລະ ຊ້ອມໄວ້. ຕົກຫຼັງຄວາຍສອງເທື່ອກະ ມັນກະໃຫ້ຂຶ້ນລະ. ຄວາຍມັນມີແຕ່ຜູກມ້ຽນ ເອີ ໄປວຽກ ມັນບໍ່ໄດ້ຈູງ ມັນຍັງບໍ່ຄຸ້ນ. ນີ້ ມາເບິ່ງ ເອົ້າ ເຈົ້າມາອາບນ້ຳຄືບໍ່ຊວນ ຄືບໍ່ຊວນອ້າຍແດ່? ອ້າຍຊິອາບນ້ຳ ອ້າຍຊິເມືອ. ມີຢູ່ບໍ່ເຄື່ອງໃຫ້ປ່ຽນ? ໂອ້ ມີແພຕາໂລຢູ່ບໍ່ຊິນຸ່ງນີ້? ເອີ ປົກກະຕິນ້ອງໆນີ້ຄືມາອາບນ້ຳຢູ່ນີ້ຕະຫຼອດແມ່ນບໍ່? ຢູ່ທ່າແຫ່ງນີ້ກະ ບາງທ່ານກະຊິຫາບເມືອ ຫາບ ປ້າ ໄກໃດ ຫາບແຕ່ພີ້ນະ. ເຫັນປ້າຜູ້ໜຶ່ງຫາບວ່າຫາບແຕ່ພີ້ວ່າຊັ້ນ. ປ້າ ຄັນໃຊ້ລົດໄຖນີ້ກໍບໍ່ວ່າພີ່ນ້ອງ ອັນນີ້ແຫຼະ ຫາບ. ເຄີຍຫາບບໍ່? ເຄີຍຫາບນ້ຳບໍ່ນ້ອງຈ້ອຍ? ເຄີຍຢູ່ ແຕ່ຕອນນີ້ເດ້? ຕອນນີ້ບໍ່ໄດ້ຫາບ. ເປັນຫຍັງຈັ່ງບໍ່ຫາບ? ເອົາ ຄົນເອົານີ້ເລີຍ. ຜູ້ໃດ? ພໍ່ແມ່ ພໍ່ແມ່ນ້ອງຜູ້ໃດ? ຜູ້ນຸ່ງເສື້ອສີແດງຫັ້ນບໍ? ໂດຍ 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 ຂອບມົກຂອບໃຈ ຂອບມົກຂອບຫໍ ໄດ້ຜູ້ສາວແລ້ວ ໄປໃສກໍໄປໂລດບັດນີ້. ຜູ້ອັນຢູ່ເທິງຫັ້ນບໍ ເສື້ອສີເຫຼືອງຮະ? ກັບອັນຜູ້ແກະເສື້ອຢູ່ຫັ້ນ ອັນນັ້ນລະພໍ່. ໂອ້ ໂອ້ຍ ຜູ້ໃດແມ່ນ້ອງຈ້ອຍນີ້ ຄືໄດ້ລູກສາວງາມແທ້? ໂອ້ ຕົວນັ້ນອີກ ເອື້ອຍບໍ່? ຝາແຝດ. ໂອ້ ຂໍໄປຢູ່ໃກ້ໆກັນແດ່ ໄປລະ ໄປຢູ່ໃກ້ໆກັນແດ່. ມາ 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 ມາ. ໂອ້ ຝາແຝດ ຝາແຝດ. ອໍ ມີຄູ່ແຝດ. ໂອ້ ບໍ່ແມ່ນແຝດຄົນລະຝາບໍ? ຄືດຽວບໍ່ພີ່ນ້ອງ? ອັນນີ້ແຝດ. ໂອ້ ແຝດ. ຈັກປີລະພວກນ້ອງນີ້? 12. ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງ? ເອົາ ຜູ້ນີ້ເອື້ອຍ ຜູ້ນີ້ນ້ອງ. ເຈົ້າເກີດກ່ອນ. ໂອ້ ຜູ້ນີ້ຢັນເຈົ້າອອກ. ເປັນຫຍັງຈັ່ງຢັນລາວອອກ? ບໍ່ຮູ້ຄືກັນ. ໂອ້ ໄດ້ແຝດ ໄດ້ແຝດສາວ. ອ້າຍຖາມແດ່ ໃນນາມທີ່ວ່າພວກນ້ອງເປັນຄູ່ແຝດຫັ້ນນະ ມັກອີ່ຫຍັງກໍຄືກັນບໍ່? ຍັງນ້ອຍຄື ແຕ່ດຽວນີ້ບໍ່ມັກ. ແຕ່ຍັງນ້ອຍນີ້ມັກຄືກັນຢູ່? ບໍ່ໄດ້ຄືດຽວກັນ. ແຕ່ຍັງນ້ອຍໃດ໋. ຍົກຕົວຢ່າງ ມີເທື່ອໃດທີ່ວ່າພໍ່ແມ່ຊື້ອີ່ຫຍັງໃຫ້ແລ້ວ ແລ້ວມັນບໍ່ຄືກັນລະໃຫ້ ຈື່ໄດ້ບໍ່? ສ່ວນຫຼາຍລະເຂົາມັກຊື້ຄືດຽວ ແຕ່ຕົວເອງນີ້ລະເລີ່ມໃຫຍ່ຂຶ້ນມານີ້ແຫຼະ ບໍ່ຢາກໄດ້ຄືດຽວ. ບໍ່ຢາກໄດ້ຄືດຽວ. ເຂດປີນີ້ມາ ຄືບໍ່ມັກຄືກັນແລ້ວເນາະ. ຫ້ວຍ ຄັນວ່າເປັນສາວກວ່ານີ້ ຄັນວ່າມັກຄືກັນນີ້ ຕ້ອງຜູ້ນີ້ໂລດແລ້ວ. ຢາກໄດ້ທັງສອງຄົນບໍ່? ໂອ້ ຄູ່ແຝດໃດ໋. ອັນນ້ອງຜູ້ນັ້ນລະຊື່ຫຍັງ? ນ້ອຍ. ນ້ອຍ. ນ້ອຍຈ້ອຍ. ນ້ອຍຈ້ອຍ. ນ້ອຍຈ້ອຍ ຊື່ສະລະອອຍຄືກັນ. ຕອນນີ້ຍັງຮຽນຢູ່ບໍ່? ເຊົາແລ້ວ. ຈົບຫ້ອງ ພາກັນຈົບຫ້ອງໃດ? ຮອດແຕ່ ປ.4 ແລ້ວອອກ ເຮັດຫຍັງຈັ່ງອອກ? ອອກເຮັດຫຍັງ? ບໍ່ມີເງິນຮຽນ. ບໍ່ມີເງິນຮຽນ. ໂອ້ຍ ບ່າວສຸກ ສົ່ງຮຽນເລີຍ. ອ້າຍຂໍໜ້ອຍໜຶ່ງໄດ້ບໍ່? ຍ່າງຢູ່ອັນນີ້ ໄປຫັ້ນໜ້ອຍໜຶ່ງ ໃຫ້ອ້າຍແດ່ ອ້າຍຊິຖ່າຍ. ຍ່າງ ຍ່າງຊື່ໆນີ້ແຫຼະ. ແມ່ນ ຍ່າງໃຫ້ແນ່ ຄູ່ແຝດ. ເບິ່ງພາບບັນຍາກາດພີ່ນ້ອງ ທັງຄືການໃຊ້ຊີວິດຢູ່ຮ່ວມກັນແບບລົງໂຕທີ່ສຸດເນາະ. ທາງນັ້ນກໍຈະມີຝູງສັດລ້ຽງເປັນໂຕຄວາຍເນາະ ຍ່າງຂ້າມນ້ຳເຊບັ້ງໄຟແຫ່ງນີ້ໄປເນາະ. ທາງນີ້ກໍມີຜູ້ຄົນລົງມາອາບນ້ຳແບບສຸດຍອດເລີຍນະ ໄດ້ເຫັນແລ້ວສຸດຍອດເລີຍ. ຄືອັນນີ້ຄືນ້ຳຫຼໍ່ລ້ຽງຊີວິດອີ່ຫຼີເນາະ ນ້ຳຫຼໍ່ລ້ຽງຊີວິດອີ່ຫຼີ. ຄ່ອຍໆຍ່າງ ຄ່ອຍໆຍ່າງອີກລະ ຍ່າງຮຽງກັນມາ ຄ່ອຍໆຍ່າງ ຈັບມືກັນມາກໍໄດ້. ໂອ້ ນີ້ນ້ອງເຈົ້າ ຈັບມືກັນສອງອ້າຍນ້ອງ. ໂອ້ຍ ໃຫ້ຈັບແດ່ ຊິໃຫ້ອ້າຍສຸກໄປຍ່າງບໍ? ໃຫ້ອ້າຍສຸກຈັບບໍ? ມາ ຄູ່ແຝດ ມາເລີຍ. ສອງອ້າຍນ້ອງ ທາງພີ້ບໍ່ ມັນຈັ່ງກວ້າງ. ມາ ບໍ່ຈັບກໍໄດ້ ມາຍ່າງມາເລີຍ ເອົາເລີຍ ຍ່າງມາເລີຍ. ໜ້າຮັກ ໜ້າຮັກ ໜ້າຮັກແຮງ ຄູ່ແຝດໜ້າຮັກແຮງ. ໂອ້ ມາ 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 ຍ່າງມາອີກລະ ຍ່າງມາ. ໂອ້ ສຸດຍອດ ໜ້າຮັກແຮງ ໜ້າຮັກແຮງ. ດຽວອ້າຍຖາມຈັ່ງຊີ້ຊະ ຢູ່ຈຸດນີ້ແຫຼະ ເຄີຍເບິ່ງຄລິບຂອງອ້າຍຢູ່ບໍ່? ຕິດຕາມ. ຕິດຕາມຢູ່ເນາະ ທັງສອງເອື້ອຍນ້ອງເລີຍເນາະ. ຕິດຕາມເທີ. ຄັນອ້າຍມາເທື່ອໜ້າ ອ້າຍຊິໄປຫຼິ້ນນຳຢູ່ເຮືອນເລີຍ ໄດ້ບໍ່? ຢູ່ແຖວໃດເຮືອນນ້ອງ? ແຕ່ ບໍ່ໄດ້ຢູ່ແລ້ວ ຊິບໍ່ໄດ້ຢູ່ແລ້ວ ຮູ້ວ່າອ້າຍຊິມາ ນ້ອງຊິບໍ່ຢູ່ແລ້ວເດີ ນ້ອງຊິໄປເຮັດວຽກແລ້ວ ອ້າຍຊິມາ. ຄັນມື້ໃດອ້າຍບໍ່ມາ ດຽວນ້ອງຊິຢູ່ບ້ານເອງ ແມ່ນບໍ່? ເອົາໄວ້ຊັ້ນບໍ່? ເນາະ ອ້າຍມາແລ້ວຈັ່ງໄປເຮັດວຽກ. ບັດຍາມມື້ໃດອ້າຍບໍ່ມາແຫຼະ ກະນ້ອງຊິຢູ່ບ້ານ. ເອົາບັນຍາກາດ ເອົາຢືນຢູ່ນີ້ໜ້ອຍໜຶ່ງ ເບິ່ງບ່າວສຸກມາ ຢູ່ຈຸດນີ້ ໂອ້ ສຸດຍອດເລີຍ ເບິ່ງດູພຸ້ນນະ ປາດໂທ້ ງາມ ງາມ ໜ້າຮັກ ໜ້າຮັກ ໜ້າຮັກ. ຢູ່ບ້ານແດ່ ໃຫ້ອ້າຍໄປຫຼິ້ນນຳຢູ່ເຮືອນເທື່ອໜຶ່ງແດ່ ແຕ່ບໍ່ແມ່ນມື້ນີ້. ຄັນມື້ນີ້ລະໄດ້ ແບບອ້າຍບໍ່ຕ້ອງເມືອ. ຊິໄປເຮັດວຽກ ໄປເຮັດວຽກຫຍັງ? ກໍຍັງບໍ່ຈັກ ພໍ່ແມ່ພາໄປ. ອໍ ໄປນຳພໍ່ແມ່. ອໍ ເຂົ້າໃຈລະ. ນ້ອງໆເພິ່ນໄປນຳພໍ່ແມ່ ເພາະວ່າຕ້ອງໄດ້ຫາເງິນໃຊ້ເອງແລ້ວເດ້ເນາະ ເພາະວ່າເຮົາເລີ່ມໃຫຍ່ຂຶ້ນມາແລ້ວ ແບບຊີ້ເນາະ. ຮະ? ຫາເງິນເຮັດເຮືອນ. ຢູ່ໃສເຮືອນ? ຫຼັງເດີຍ ຄືວ່າຫຼັງເດີຍ ກໍມີແຕ່ຫຼັງບັກໃຫຍ່ບໍ່ລະ ເຮັດຫຍັງມັນ? ໃກ້ໆເຮົານີ້ແຖບຕາຢ່າງນະ. ຫຼັງເຕ້ຍໆນ້ອຍໆ. ໂອ້ຍ ເສຍດາຍເດ້ ບໍ່ຊັ້ນຊິໃຫ້ FC ມາປຸກໃຫ້ເລີຍ. ບໍ່ເສຍດາຍ ບໍ່ເຫັນເຮືອນ. ຊິໄປເດືອນໃດອະ? ມື້ຮື. ແມ່ນຫຍັງວະ ຄັນເວົ້າໄປແລ້ວກໍໄປມື້ອື່ນມື້ຮືນີ້ໂລດ. ໂອ້ຍ ເອົາ ຈັ່ງໃດກໍຂໍໃຫ້ປະສົບຜົນສຳເລັດ ຂໍໃຫ້ໄດ້ເງິນໄດ້ຄຳມາເຮັດເຮືອນ. ກະຫາມາກະຄືສົມທົບກັບແມ່ກັບພໍ່ແມ່ນບໍ່? ບໍ່ໄດ້ເຮັດເຮືອນເປັນຂອງຕົວເອງຕິ? ເຮັດກັບພໍ່ກັບແມ່ ເຮັດກັບພໍ່ກັບແມ່ເນາະ. ອັນນີ້ຖາມຈາກໃຈ ຢູ່ເຮືອນເຈົ້ານີ້ມີຈັກຄົນ? ສີ່ຄົນ. ສີ່ຄົນ ມີອ້າຍບໍ່? ມີເອື້ອຍ ມີນ້ອງ? ສີ່ຄົນກັບພໍ່ແມ່. ອໍ ສີ່ຄົນກັບພໍ່ແມ່ ລູກສາວສອງຄົນ. ຜູ້ໃດຊິເອົາຜົວແລ້ວມາຢູ່ນຳແມ່ນຳພໍ່? ຮະ? ຍັງບໍ່ຮູ້ ຍັງບໍ່ຮູ້. ອ້າຍສຸກຊິມາຈອງເບິດສອງຄົນເລີຍ. ພໍ່ກັບແມ່ຢູ່ໃສ? ຢູ່ລົດໄຖ ຢູ່ເທິງລົດໄຖກັບຢູ່ຈັບລົດໄຖຫັ້ນ. ເອີ້ນພໍ່ເຖົ້າວ່າຊີ້ ພໍ່ເຖົ້າແມ່ເຖົ້າວ່າຊີ້ ເອີ້ນໄວ້ກ່ອນ. ເອົາ ດຽວອ້າຍຖ່າຍຮູບແປັບໜຶ່ງ. ເອົາໂລດ ຖ່າຍໂລດ ຖ່າຍໂລດ. ເບິ່ງກ້ອງອ້າຍເພິ່ນກໍໄດ້. ໜຶ່ງ ສອງ ເວົ້າຈາກໃຈ ເຄີຍມີຄົນຍ້ອງວ່າໜ້າຮັກບໍ່? ມີແຕ່ພວກອ້າຍຄົນດຽວ ຄົນແລກ. ຢ່າງວ່າກໍງາມນັ້ນ. ເອົາໄປ ເອົາຖ່າຍຮູບ ເອົານຳອ້າຍສຸກແດ່ເດີ. ເຄິ່ງຕົວນະ ສາມ ສອງ ໜຶ່ງ ໜຶ່ງ ສອງ ສາມ. ໄດ້ ໄດ້ຢູ່ນະ. ໂອເຄ. ເສັ້ນທາງການເດີນທາງ ເສັ້ນທາງການເດີນທາງຂອງພວກເຮົາຍັງຍາວໄກ. ດຽວພວກເຮົາກໍຊິເອົາຄວາມໜ້າຮັກຂອງຄູ່ແຝດຄູ່ນີ້ໄວ້ແຕ່ສ່ຳນີ້ກ່ອນເນາະ. ປະໝູ່ເຈົ້າເລີຍເນາະ ປະໝູ່ເຈົ້າເລີຍ. ອ້າຍຊິລົງແລ້ວເດ້ນີ້. ອ້າຍມາກັບໃຜ? ອ້າຍລົງມາແຕ່ພຸ້ນ ອ້າຍມາກັບໃຜ? ຜູ້ນີ້? ໂອ້ ເລີ່ມສັບສົນແລ້ວເດີ. ຫຼົງແລ້ວເດ້ນີ້ໄດ໋. ຜູ້ໃດ ມາກັບຜູ້ໃດຕອນທຳອິດນີ້? ງົງແລ້ວເດ້ນີ້. ມາກັບຜູ້ນີ້ ນ້ອງຈ້ອຍ ນ້ອງນ້ອຍ. ສົມມຸດເຫັນຄົນລະເທື່ອນີ້ ບອກເລີຍວ່າຫຼົງຕາຍແທ້. ຜູ້ບ່າວມາລົມຫຼົງແທ້ໆ. ຈັກໜ້ອຍມາຖາມວ່າລົມສາວນ້ອຍ ເພາະວ່າລົມກັບສາວຈ້ອຍວ່າຊັ້ນລະ ລົມເລີຍ. ຜູ້ບ່າວສາວນ້ອຍມາໄປລົມກັບສາວຈ້ອຍສະບາຍ ຕົວະໄປເລີຍ ຕົວະເອົາເລີຍລະ. ຕົວະເຂົາໂລດ. ແຕ່ຄວາມສູງກໍຈະສ່ຳກັນເລີຍເນາະ ໜ້າຕາກໍສ່ຳກັນ. ແຕ່ແບບໃຜເຮັດດຸໆກໍບໍ່ຄືກັນ ເນາະ. ແຕ່ວ່າອ້າຍດົນໆໄດ້ມາເຫັນເທື່ອໜຶ່ງແບບຊີ້ນີ້ ຄືຄິ້ວຄືອີ່ຫຍັງຄືກັນເປະ ຕາກໍຄື ປາກກໍຄື ແກ້ມກໍຄື ໂຄງໜ້າກໍຄື ສະຫຼຸບແລ້ວເກືອບວ່າຄືເບິດ. ເນາະ ມີຄົນເຄີຍຫຼົງບໍ່? ມີຢູ່ເນາະ. ພໍ່ແມ່ໄດ້ເຄີຍຫຼົງບໍ່? ເຄີຍ. ພໍ່ແມ່ກໍຫຼົງ. ວ່າແລ້ວ ຄັນພໍ່ແມ່ເພິ່ນກໍຍັງຫຼົງແຫຼະ ກະເສີດຊິເຮົາ ແບບເຂົາບໍ່ຮູ້ຊື່ແລ້ວ ແບບເຂົາຫຼົງ ເອີ້ນນ້ອຍໄປເລີຍ ເອີ້ນຈ້ອຍນ້ອຍ. ຈ້ອຍນ້ອຍ ຈົບ ຈົບຂ່າວ ເອີ້ນຢ່າງດຽວເລີຍ. ເອົາ ແຕ່ວ່າຄືວ່າແຫຼະພີ່ນ້ອງເອີຍ ຫຼັງຈາກທີ່ຕອນນ້ອງເພິ່ນຍັງນ້ອຍເນາະ ເພິ່ນກະມັກຄືກັນຢູ່ ເຄື່ອງນຸ່ງຂອງກິນ ແຕ່ໃຫຍ່ມາແລ້ວກະຄືມັກບໍ່ຄືກັນແລ້ວ. ເອົາ ໂອເຄ ດຽວອ້າຍໄປສ່ຳນີ້ກ່ອນເດີ ເອົາໄວ້ໂອກາດໜ້າພໍ້ກັນ. ສະບາຍດີ ບາຍບາຍ ບາຍບາຍ. ໂອ້ຍ ສະອອນອັນເຫຼືອງໆຫັ້ນເດ້ ທາງຫຼັງຫັ້ນເນາະ. ໂອ້ຍ ເບິ່ງພີ່ນ້ອງປ້ອງປາຍທາງພຸ້ນ. ໂອ້ຍ ເພິ່ນໄປຊື້ເຄື່ອງຊື້ຂອງມາ. ເອົາໆໆ ສຸດຍອດ ສຸດຍອດ ສຸດຍອດ. ນ້ອງນ້ອຍ ນ້ອງຈ້ອຍ ໄປຄອມເມັນອ້າຍແດ່ເດີ ເຫັນບໍ່? ໄປຄອມເມັນຄລິບອ້າຍແດ່ເດີ ໄປຄອມເມັນຄລິບອ້າຍແດ່. ບໍ່ຕ້ອງຂໍດອກ ໃຫ້ເພິ່ນໄປຄອມເມັນເອົາ.